ໃນວັນທີ 29 ມິຖຸນາ 2026 ຢູ່ທີ່ສູນການຄ້າບິກຊີ ໄດ້ມີພິທີປິດງານວາງສະແດງ ແລະ ຈຳໜ່າຍສິນຄ້າແມຄອງໂກລ 2026 ພາຍໃຕ້ວິໄສທັດການຊຸກຍູ້ການເຕີບໂຕທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ ລະຫວ່າງນະຄອນຫຼວງວຽງຈັນກັບບັນດາແຂວງອ້ອມຂ້າງ ແລະ ປະເທດພາກພື້ນແມ່ນ້ຳຂອງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານນາງ ພັນທະນາ ປະກອບຊາດ ອຸປະທູດຮັກສາການສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການຮ່ວມມືດ້ານການຄ້າ, ການລົງທຶນ, ອຸດສາຫະກຳ, ນະວັດຕະກຳ ແລະ ການພັດທະນາທຸລະກິດໃນລະດັບພາກພື້ນຂອງໂຄງການແມຄອງໂກລ 2026 ເຊິ່ງຈັດຂຶ້ນໃນລະຫວ່າງວັນທີ 25 ຫາ 29 ມິຖຸນາ 2026. ໃນງານຄັ້ງນີ້ມີຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ໄດ້ນຳເອົາຜະລິດຕະພັນຈາກຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ກາງ ແລະ ສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ທັງໝົດຈຳນວນ 40 ຫົວໜ່ວຍ. ໃນນັ້ນຜູ້ປະກອບການຈາກລາຊະອານາຈັກໄທມີ 20 ຫົວໜ່ວຍ ແລະ ນະຄອນຫຼວງວຽງຈັນມີ 20 ຫົວໜ່ວຍ. ຕະຫຼອດໄລຍະ 5 ວັນຂອງການຈັດງານ, ຄະນະຮັບຜິດຊອບຈັດງານໄດ້ຕິດຕາມ, ຊຸກຍູ້ ແລະ ປະເມີນຜົນການດຳເນີນງານຢ່າງໃກ້ຊິດ, ເຊິ່ງສາມາດສະຫຼຸບຕົວເລກ ແລະ ຜົນສຳເລັດທີ່ສຳຄັນໄດ້ຄື ມູນຄ່າການຈໍລະຈອນສິນຄ້າຈຳນວນ 2.5 ຕື້ກີບ, ໄດ້ມີການພົບປະ ແລະ ເຊັນບົດບັນທຶກຄວາມເຂົ້າໃຈ ຫຼື ສັນຍາຊື້ຂາຍລ່ວງໜ້າລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍທັງໝົດ 23 ຄູ່ສັນຍາ, ລວມ 126 ຜູ້ປະກອບການ. ການເຈລະຈາທາງທຸລະກິດລະຫວ່າງສູນການຄ້າ ແລະ ຜູ້ຜະລິດສິນຄ້າໄດ້ຈຳນວນສາມສູນການຄ້າຄື ສູນການຄ້າບິກຊີ, ສູນການຄ້າໂຊກທະວີ, ສູນການຄ້າກອກກອກເມກາມໍ. ນອກຈາກນີ້ຍັງຖ່າຍທອດຄວາມຮູ້ທາງດ້ານການຕະຫຼາດ, ການຂາຍຜ່ານສື່ອອນລາຍ ແລະ ການຫຸ້ມຫໍ່ຜະລິດຕະພັນຈາກອາຈານທີ່ມີປະສົບການສູງຈາກລາຊະອານາຈັກໄທ, ຊ່ວຍຜູ້ປະກອບການຂອງນະຄອນຫຼວງວຽງຈັນ ແລະ ສະຖາບັນການສຶກສາໄດ້ຈຳນວນ 70 ກວ່າຄົນ. ໃນຕອນທ້າຍຂອງພິທີ, ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງໄດ້ມອບໃບກຽດຕິຄຸນໃຫ້ແກ່ຜູ້ສະໜັບສະໜູນການຈັດງານໃນຄັ້ງນີ້ຕື່ມອີກ.